ຈຸດນີ້ເປັນສາມແຍກແລ່ນຊື່ ກະໄປ ເຂົ້າໄປໃນບ້ານນາຄູນນ້ອຍ. ຖ້າວ່າເຮົາລ້ຽວຂວານີ້ກໍໄປພຸ້ນແຫຼະ ອອກທາງ 13 ສາຍເໜືອ ຕົ້ນສາມແຍກ 13 ສາຍເໜືອພຸ້ນແຫຼະ ຈຸດນີ້. ໂອ້ ນາຄູນນ້ອຍພີ່ນ້ອງ ສີດຢາງແລ້ວລຽບຮ້ອຍ. ດຽວເຮົາມາຕິດຕາມ ແລະ ອັບເດດອີກເທື່ອໜຶ່ງ ສຳລັບເສັ້ນທາງບ້ານນາຄູນນ້ອຍພີ່ນ້ອງ. ສີດຢາງກັນຊຶມຕີນີ້ ແບບນີ້ນະ. ອາຢາ ກໍຍັງມີຢູ່ພີ່ນ້ອງເອີຍ ກ່ຽວກັບທາງລາດຢາງ. ສຳລັບຈຸດນີ້ເພິ່ນເຮັດກ່ຽວກັບທາງລາດຢາງ ທາງລາດຢາງສອງຊັ້ນຫັ້ນນະ. ແຕ່ວ່າທີ່ເຮົາແລ່ນມາເຫັນນີ້ກໍຄືເປັນສະເພາະຢາງກັນຊຶມ. ໂອ້ ຊິບໍ່ຕິດລົດບໍ່ເນາະບັດນີ້? ຕິດຕີນລົດໄປໝົດແຫຼະ ເພິ່ນບໍ່ໄດ້ໂຮຍຂີ້ຊາຍສ່ຳເດ້ນີ້ນະ. ຕິດຕາມເບິ່ງອີກເທື່ອໜຶ່ງກ່ອນພີ່ນ້ອງ. ເພິ່ນສົ່ງຂ່າວມາບອກວ່າຈະມີແຜນການຕຽມສີດຢາງທີ່ຈະລາດຢາງມາຕ່ອຍ. ເຮົາກໍມາເບິ່ງ ກໍສັງເກດເຫັນແລ້ວ ເພິ່ນກຳລັງສີດໄປໃໝ່ໆ. ຢູ່ໃສນໍທີມງານເພິ່ນນີ້ເນາະ ຫຼືວ່າແລ້ວລະບໍ່ຈັກ. ກໍຈະເປັນພຽງສະເພາະຢາງກັນຊຶມພີ່ນ້ອງເອີຍ. ຂ້າພະເຈົ້າກໍມາຕິດຕາມ ແລະ ອັບເດດໃຫ້ທຸກທ່ານໄດ້ເບິ່ງໄປນຳ ຄວາມຄືບໜ້າຂອງເພິ່ນ. ກໍສັງເກດເຫັນແລ້ວວ່າເພິ່ນກຳລັງຕຽມທີ່ຈະລົງມືລາດຢາງເປັນຊັ້ນທີສອງ ເປັນຊັ້ນທີໜຶ່ງ. ສຳລັບຢາງກັນຊຶມນີ້ເພິ່ນກໍຈະມາກ່ອນແບບນີ້ແຫຼະພີ່ນ້ອງ. ອາຢາ ທີມງານຂອງ S&S ແນ່ນອນ ສຳລັບທາງລາດຢາງຂອບເຂດບ້ານນາຄູນ ຮູ້ສຶກວ່າຈະເປັນນາຄູນໃຕ້ເນາະ ເຫັນປ້າຍເພິ່ນຢູ່ພີ່ນ້ອງແວບໆ ນາຄູນໃຕ້ນັ້ນເອງ. ດຽວຂໍຊົມເບິ່ງປ້າຍເພິ່ນກ່ອນ. ໂຊບ ນີ້ເດ້ ບ້ານນາຄູນໃຕ້. ນີ້ລົດທີມງານຂອງອ້າຍນ້ອງຄົນສ້າງທາງເດ້ນີ້ ແລ່ນໄປພຸ້ນລະ. ໂອ້ ເຮົາຊິໄປນຳໄປທາງໃດດີເນາະ? ດຽວສ່ອງເບິ່ງກ່ອນ. ໂອ້ ຢຽບໄດ້ບໍ່ເນາະ? ບໍ່ຢາກຢຽບເລີຍ ແຕ່ວ່າມັນຫາກບໍ່ມີທາງເລືອກຫັ້ນຕິລະ. ໂອ້ ເພິ່ນຫາກະສີດມາໄດ້ແຕ່ໂຊນນີ້ ຍັງອີກໂຊນນີ້ ຍັງອີກເລນໜຶ່ງບໍ່ທັນໄດ້ສີດເທື່ອ. ໂອ້ ນຳເບິ່ງກ່ອນພີ່ນ້ອງ. ກໍຍັງເລັ່ງລັດພັດທະນາໄປຄືກັນພີ່ນ້ອງເອີຍ ສຳລັບເສັ້ນທາງບ້ານນາຄູນນ້ອຍນີ້ນະ. ເພິ່ນກໍສືບຕໍ່ໃຫ້ແລ້ວ ຈົນໄປຮອດຈຸດສາມແຍກທີ່ເຮົາແລ່ນມາພຸ້ນແຫຼະພີ່ນ້ອງ. ທາງດ້ານໜ້າທີ່ເຮົາແລ່ນໄປນີ້ ກໍຈະແລ່ນເຂົ້າໄປຕໍ່ກັນກັບ ເຊື່ອມຕໍ່ກັນກັບຈຸດນາຄູນເໜືອ. ສຳລັບເຂດນາຄູນເໜືອນີ້ ເພິ່ນກະລາດມາແລ້ວແຫຼະ ແຕ່ວ່າລາດຊັ້ນທີໜຶ່ງມາແລ້ວ ແຕ່ວ່າໂຊນນາຄູນໃຕ້ນີ້ເພິ່ນຍັງເທື່ອ. ກຳລັງມາເຫັນເພິ່ນກຳລັງສີດຢາງກັນຊຶມນີ້ແຫຼະ ສະແດງວ່າກະອີກບໍ່ດົນເພິ່ນຈະມາລາດ. ດຽວເຮົາຈະຕິດຕາມ ແລະ ອັບເດດອີກທີໜຶ່ງ ໃນຊ່ວງເວລາທີ່ວ່າເພິ່ນລາດຢາງຊັ້ນທີໜຶ່ງໃຫ້ເບິ່ງອີກທີໜຶ່ງ ວ່າເພິ່ນຈະມາລາດໃນມື້ໃດ. ແຕ່ວ່າມື້ນີ້ນີ້ຮູ້ສຶກວ່າເພິ່ນຈະສີດຢາງກັນຊຶມຊື່ໆບໍ່ ຫຼືຈັ່ງໃດ? ດຽວນຳໄປເບິ່ງອີກຈັກໜ້ອຍກ່ອນພີ່ນ້ອງ. ໂອ້ ເຫັນລົດທີມງານເພິ່ນແລ່ນໄປພຸ້ນ. ອ້າຍນ້ອງຄົນສ້າງທາງ ເປັນກຳລັງໃຈພີ່ນ້ອງ. ຄັນຈະເວົ້າເລື່ອງເສັ້ນທາງ ຄັນຈະເວົ້າເລື່ອງທາງລາດຢາງແບບນີ້ນີ້ ເຮັດລັກສະນະນີ້ນີ້ ກະຂຶ້ນຢູ່ກັບງົບປະມານ. ເພາະວ່າຂ້າພະເຈົ້າເອງກະຍັງບໍ່ແນ່ໃຈ ເພາະວ່າເພິ່ນໄດ້ງົບປະມານມາສ່ຳໃດຫັ້ນນະ ໜ້ອຍຫຼາຍສ່ຳໃດປະມານນັ້ນ. ຕາມທີ່ຮູ້ມາເພິ່ນເຮັດຕາມງົບປະມານ. ອັນເລື່ອງຫຼັກວິຊາການຂອງເພິ່ນນີ້ກະຖືວ່າຮ້ອຍຢູ່ຫັ້ນແຫຼະ ມັກແບບໃດວ່າຊັ້ນເຖາະໄປ. ແຕ່ແນມວ່າງົບປະມານເຖິງ ຈະເອົາແບບແໜ້ນໜາ ຫຼືວ່າເອົາແບບອັດສະຟານນີ້ກໍໄດ້ ຖ້າຫາກວ່າມີງົບປະມານພຽງພໍປະມານນັ້ນ. ໂອ້ ນີ້ເດ້ ເພິ່ນຈະມາເຊື່ອມຕໍ່ກັນກັບຈຸດນີ້ແຫຼະພີ່ນ້ອງ ຈຸດທີ່ວ່າເປັນສາມແຍກ ທີ່ວ່າແລ່ນເຂົ້າໄປຫາວັດປ່ານາຄູນ. ໂອ້ ນີ້ເດ້ ທີມງານເພິ່ນຍັງຢູ່ຈຸດນີ້. ນີ້ຫົວໜ້າເພັດເພິ່ນນັ່ງ ເອົ້າ ເພິ່ນຖ່າຍເຮົາ ເຮົາກໍຖ່າຍເພິ່ນ. ເພິ່ນນັ່ງລາຍງານສະພາບອັນເສັ້ນທາງໃຫ້ນາຍຕິນີ້ນະ. ເປັນຈັ່ງໃດ? ໂອ້ ໄດ້ລົດຄັນສີໃໝ່ແລ້ວວັນນີ້ນະ. ເໝາະສົມຢູ່ນີ້ ເອົາລົດຄັນສີດຳມາໃສ່ກັບຢາງເນາະ. ເປັນຈັ່ງໃດ ນຳພາອ້າຍນ້ອງສີດຢາງກັນຊຶມແມ່ນບໍ່? ຢ່າງໜຽວແລ້ວບັດນີ້ ຢ່າງໜຽວຫວານີ້ນະ. ລະຈິລາດມື້ໃດກໍວ່າ ສີດຢ່າງດຽວທັບເລີຍບັດນີ້ ແມ່ນຫວາ? ຕົວນັ້ນສີດແລ້ວ ຢ່າງໜຽວ ຢາງກັນຊຶມເດ້ ເບື້ອງໜຶ່ງສີດ. ເອົາ ສະແດງວ່າໄດ້ໂລຍຫີນແລ້ວບໍ່ສະມື້ນີ້? ແມ່ນ ໄດ້ໂລຍຕອນແລງ ຕໍ່ໄປຈັກໜ້ອຍນະມາ. ໂອ້ ເອົາແບບຄົບຈົບເສັດ. ແມ່ນ ຊັ້ນທຳອິດເນາະ ຊັ້ນທີໜຶ່ງ. ໄວ້ບໍ່ໄດ້ເດ້ ຝົນຕົກອະ. ຢ້ານຝົນຕົກອີກເນາະ. ໂອ້ ຍາມຝົນເດ້ຍາມນີ້ ຕາມຫຼັກວິຊາການຂອງເພິ່ນເນາະ. ຖ້າປ່ອຍໄວ້ດົນຫຼາຍກໍຈະມີບັນຫາເລື່ອງຟ້າຝົນອີກ. ແມ່ນ. ໂອ້ ມື້ນີ້ມາຈັກນາຍ ມື້ນີ້ຫົວໜ້າດຽວນີ້ຕິ ມີແຕ່ເຈົ້າຕິມາ. ປະທານໃຫຍ່ບໍ່ມາມື້ນີ້. ປາດໂທ້ ປະທານໃຫຍ່ມອບໃຫ້ແລ້ວ. ຫົວໜ້າເພັດນຳທີມຜູ້ດຽວເລີຍມື້ນີ້ເໝົາ. ເອົາ ຄວບຄຸມໄອ້ນ້ອງໃຫ້ສຳເລັດເສັດສິ້ນ ກ່ອນຝົນຊິມາ. ຍັງເຫຼືອໂຮຍຫີນຄຸກເນາະ ບັດນີ້ເນາະ ຢາຍແຮ່ຫັ້ນເນາະ. ເອົາ ໄປໃສຊັ້ນ ໄປ ເຂົາຍັງໄປອັນນັ້ນຢູ່ຫວາ? ເອົາອັນນັ້ນ ເຄື່ອງຢາຍແຮ່ມາ. ກຽມເລີຍຊັ້ນນະ. ເອົາ ດຽວຕິດຕາມອີກຈັກໜ່ອຍພີ່ນ້ອງ. ເພິ່ນວ່າຈະໃຫ້ສຳເລັດເລີຍ. ເຮັດຈົນຄ່ຳພຸ້ນແຫຼະ. ຢູ່ໃສ ຈຸດເກົ່າມັນຢູ່ໃສລະເຮີ? ຈຸດເກົ່າມັນຢູ່ນີ້ເນາະ ທີ່ວ່າເພິ່ນເຮັດມາແລ້ວຫັ້ນນະ ບໍ່ທັນໄດ້ເຖິງເທື່ອ. ຈຸດສາມແຍກນີ້ແຫຼະພີ່ນ້ອງ ທີ່ວ່າເພິ່ນເຄີຍລາດມາແລ້ວຫັ້ນນະ. ດຽວເຮົາຈະໃຫ້ເບິ່ງ ປູ້ນ ທາງດ້ານໜ້າເດ້ ບ່ອນນັ້ນເພິ່ນລາດມາຮອດນັ້ນແລ້ວເນາະ. ຊັ້ນທຳອິດຫັ້ນນະ ຊັ້ນທີໜຶ່ງ ມັນບົນລົດຈັກຄັນແລ່ນມາຫັ້ນແຫຼະ. ໂອ້ ນີ້ອຸປະກອນຂອງເພິ່ນ ເຄື່ອງເປົ່າຝຸ່ນສອງເຄື່ອງນຳກັນ. ຕອນນີ້ຍັງລໍທີມງານເພິ່ນຍັງໄປຕຽມແຮ່ ຕຽມອຸປະກອນມາ. ໂອ້ ຫົວໜ້າເງີມບໍ່ມາລະ ເຈົ້າຮັບພາລະຜູ້ດຽວ. ມາເງີມໄປອຸດົມໄຊ. ປົກກະຕິແລ້ວຕ້ອງເຫັນຫົວໜ້າເງີມເດ້ເນາະ. ແມ່ນ. ຄວບຄຸມໄອ້ນ້ອງນີ້ນະ. ເອົາ ລໍແປັບໜຶ່ງ. ທີມງານໄອ້ນ້ອງເຮົາກໍຢູ່ໃນລະຫວ່າງລໍຖ້າລົດຢາງມາຕ່ອຍພີ່ນ້ອງ. ລົດຢາງ ລໍຖ້າລົດຢາງມາ. ໂອ້ຍ ແມ່ນບໍ່ເນາະ ບັດນີ້ພີ່ນ້ອງເອີຍ ວ່າມືດມາແທ້ລະບັດນີ້. ໂອ້ຍ ຢ່າຟ້າວມາເດີເທວະດາເອີຍ. ສ່ຳວຽກຕອນແລງສ່ຳນີ້ກໍບັນຍາກາດກຳລັງດີນີ້. ໂອ້ ຄັນແມ່ນລົດຢາງມານີ້ບັນຍາກາດດີ ແຕ່ວ່າບໍ່ໜ້າໄວ້ໃຈກັບສະຖານະການຂອງຟ້າຝົນ. ເອົາ ລຸ້ນໆກັນອີກ ບໍ່ແມ່ນລຸ້ນອັນນັ້ນເດ້ ລຸ້ນຝົນ. ນີ້ທີມງານເຮົາຄົບທີມເລີຍມື້ນີ້ນະ. ຫົວໜ້າເພັດ ຫົວໜ້າແຫຼ້ ນີ້ຫົວໜ້າຊ່າງມາຄອຍລວມທີມ. ອັນນີ້ປະທານນ້ອຍຕິນີ້ ນີ້ປະທານນ້ອຍ ສອງປະທານ ມາຫຼິ້ນນຳກັນ. ໂອ້ ມ່ວນໆ ບັນຍາກາດກໍດີຕອນແລງ. ດຽວລໍແປັບໜຶ່ງ ຊ່ວງລົດຢາງມາແລ້ວ ຂ້າພະເຈົ້າຈະເອົາບັນຍາກາດການເຮັດວຽກຂອງເພິ່ນໃຫ້ເບິ່ງອີກເທື່ອໜຶ່ງ. ກັບພີ່ນ້ອງທີມງານຄົນສ້າງທາງອີກຄືເກົ່າພີ່ນ້ອງ. ກະບະຫີນ ເອົາກະພວງໃສ່ທ້າຍລົດດຳ ກຳລັງມາ. ລົດດຳຈອດລໍ ມາຈອດຖ້າແລ້ວ ສອງສາມຄັນພຸ້ນນະ ລົດດຳວ່າ. ນີ້ ຕຽມທີ່ຈະລາດຢາງຢູ່ເສັ້ນທາງບ້ານນາຄູນນ້ອຍພີ່ນ້ອງ. ລາດຢາງຊັ້ນທຳອິດ ຕໍ່ໄປແລ້ວຍົກກະບະລົງ. ຖອຍ ຖອຍ ຕຽມຖອຍເພື່ອຈະເອົາມາເຂົ້າມາພ່ວງໃສ່ກັບກະບະຫີນ. ດຽວເອົາມາສະຕັອບກ່ອນ. ຫຼັງຈາກນັ້ນລົດພ່ວງ ລົດເທຣນເລີ ລົດເຄນຖອຍອອກໄປຊະກ່ອນ ມັນຄຸງມັນຄາ. ເອົາ ສຳລັບທີມງານ S&S ໂອ້ ນີ້ເຕັກນິກການງະອອກແບບນີ້ເລີຍ. ເອົາ ປະກອບໂຕແຂນຈ່ອງມັນບາດນີ້ນະ. ເດ້ ມັນຈະປະກອບໂຕຈ່ອງມັນ. ຮຽບຮ້ອຍ ປະກອບ. ຕໍ່ໄປກໍຖອຍເຂົ້າມາເພື່ອຈະລັອກໃສ່ກັບຂອບລໍ້ກະທະຂອງລົດດຳ. ເປະ ໂອ້ ໂຊເຟີຮ້ອຍ. ເອົາ ເຕັກນິກຂອງເພິ່ນນະພີ່ນ້ອງ. ໜຶ່ງ ສອງ ສາມ ຍົກ. ເອົາ ສອງຄົນ ສາມ ສອງກະຕູ້ຫຼາຍ ໄຫວຫຼືບໍ່ໄຫວ? ເອົາ ຄືບໍ່ເຂົ້າບາດນີ້. ລະວັງມືແດ່ເດ້. ເອົາ ນີ້ ເຕັກນິກຂອງເພິ່ນ ແລ້ວກໍຫັນໂຕນີ້ດຶງໄວ້ເນາະ ຫັນໂຕລັອກເພື່ອດຶງໜີບເຂົ້າ ໄວ້ບໍ່ໃຫ້ມັນງະ ໝາຍເຖິງຫັນລັອກໄວ້ເພື່ອບໍ່ໃຫ້ມັນງະອອກຈາກຂອບລໍ້ກະທະຂອງລົດດຳມັນເອງເນາະ. ເຕັກນິກຂອງເພິ່ນນະ. ເອົາ ດຽວນຳເບິ່ງທາງດ້ານນີ້ກ່ອນ ອີກຟາກຝັ່ງໜຶ່ງນີ້. ຕ້ອງຄົນຮູ້ໃຈ ທີມງານຮູ້ໃຈຈັ່ງອັນປະກອບໄດ້ ອ້າຍນີ້ນະ. ຖືວ່າຮຽບຮ້ອຍເນາະ ສຳລັບປະກອບກະບະຫີນໃສ່ທາງກົ້ນລົດດຳ. ຕໍ່ໄປກໍຍັງລໍຖ້າແຕ່ລົດຢາງມາ ລໍລົດຢາງມາຕ່ອຍມາ ຢາງໜຽວມາສີດ ແລ້ວກໍຈະໂຮຍລາດຢາງເປັນຊັ້ນທຳອິດຢູ່ເຂດບ້ານນາຄູນ ຊ່ວງຕົ້ນເດືອນສິງຫາພີ່ນ້ອງ ປີ 2026. ຕ້ອງລໍລົດຢາງມາຕ່ອຍມາອີກຈັກໄລຍະໜຶ່ງກ່ອນ. ເພິ່ນຖອຍໄປເພື່ອຈະຈອດລໍຖ້ານັ້ນເອງ ກັບທີມງານ S&S ຄົນສ້າງທາງ. ສະຫຼຸບແລ້ວບໍ່ທັນພີ່ນ້ອງ ມື້ນີ້ສະຖານະການບໍ່ຄ່ອຍດີ. ທາງທີມງານຫົວໜ້າແຫຼ່ ແລ້ວກໍຫົວໜ້າເພັດສະໝອນ ມີຄຳສັ່ງໃຫ້ອ້າຍນ້ອງນະ ຍົກເລີກພາລະກິດກ່ອນ ມື້ນີ້ບໍ່ໄດ້ລາດຢາງ ເອົາເປັນໃນມື້ໜ້າ ສືບຕໍ່ພາລະກິດການລາດຢາງອີກເທື່ອໜຶ່ງ ເພາະວ່າສະຖານະການ ອູ້ນ ເມື່ອກີ້ນີ້ຟ້າຮ້ອງດັງບັກແຮງ ຟ້າຝົນກຳລັງມາພີ່ນ້ອງ ຕ້ອງທຳໃຈ. ເຮັດວຽກໃນລະດູຝົນນີ້ຈະໃຫ້ຟ້າວໄປໄວ ໃນຄືລະດູແລ້ງນີ້ກໍບໍ່ໄດ້ເນາະ ຕ້ອງໄດ້ເຮັດໄປຕາມສະພາບຄວາມເປັນຈິງ. ຫາກມີພາຍຸຟ້າຝົນມາແບບນີ້ກໍຕ້ອງຍຸຕິກ່ອນ ປະມານນັ້ນ ເພື່ອຄວາມປອດໄພ ແລະ ຄວາມມາດຕະຖານຂອງชิ้ນງານ ວ່າຊັ້ນເຖາະໄປ. ຖ້າຝົນຮຳແລ້ວມັນກໍຈະບໍ່ໄດ້ມາດຕະຖານປະມານນັ້ນເນາະ. ເອົາໄວ້ເຈີກັນໃນມື້ອື່ນພີ່ນ້ອງ ມື້ໜ້າ ມື້ໃດເພິ່ນລາດຢາງ ຈັ່ງເອົາບັນຍາກາດໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງ. ໂອ້ ພໍດີຝົນຕົກພີ່ນ້ອງເອີຍ.